ເຮີ້ຍ ໂອ້ ລົງນີ້ແຮງແທ້ນີ້ເນາະ ວ່າຄຳລົງພຸ້ນໃຄຢູ່. ມັນຕົກມາພີ້ແລ້ວກ່ຽວມາປາດຄໍຕາຍໄດ້ນີ້ນະ. ຍັງໃສ່ອັນນີ້ ໃຜເອົາວິຕາມິນຊີມາໄວ້ຢູ່ນີ້? ແມ່ນບໍ່ ວິຕາມິນຊີ ເບິ່ງຢູ່ຫັ້ນ. ບຸນທະວີ. ນ້ອງບຸນທະວີ ອັນນີ້ຂອງເຈົ້າບໍ່ນີ້ ບັກຫຼ້າ ມາເບິ່ງຢູ່ຫັ້ນ. ແຈ້ເບິ່ງຢູ່ຫັ້ນ ອັນນີ້ມີຫຍັງອັນນີ້? ໂອ້ ອ່ານມາໂນ. ພາສາອັງກິດນີ້ຕ້ອງຍົກໃຫ້ເຈົ້າໂລດຄຳນີ້. ມັນມີພາສາໄທຢູ່. ຮະ? ມາໂນໂປປິເທບ ມາໂນໂປປິເທບ ມັນຄືຢາສີດຫຍ້າເດ້. ເບື່ອເດ້ ເບິ່ງຄຳ ເບິ່ງຄຳ ເບິ່ງ ໃຫ້ຜູ້ ເອົາໄປລົມຢູ່ ມື້ນີ້ລົມເລີຍໝໍນີ້. ໂອ້ຍ ເນາະ ມາໂນຕາ ໂປ ມາໂນໂປ ວິເທບ ເອົາເບິ່ງ ເບິ່ງ ເບິ່ງ ໃຫ້ທ່ານເພິ່ນ ແມ່ນ ແມ່ນລະວະນີ້ເນາະເຮີ້ຍ. ມາໂນໂປວິເທບ ວິເທບເນາະ ວິເທບ. ດຶງເອົາເລີຍປະຕູນ. ເບິ່ງຢູ່ຫັ້ນ ຂ້ອຍໄດ້ມັນປິວເຂົ້າຮູດັງຫັ້ນ. ໂອ້ຍ ອັນສະຫຼົບໂລດໄດ໋ຫັ້ນ ບໍ່ຕື່ນໂລດໄດ໋ຫັ້ນ. ແມ່ນຫຍັງ ກ່ອງເອົາມາ ແມ່ນຫຍັງເຮີ້ຍ ມີຫຍັງຢູ່ໃນນີ້? ຮະ? ເບິ່ງຢູ່ຂ້ອຍເດ້ ຂ້ອຍບໍ່ໄດ້ໃສ່ສົບຕີນສົບມືບໍ່? ຖົງຢາງມາ ໄປເອົາຖົງຢາງມາ. ນີ້ບາດ ສະຫຼຸບແລ້ວ ອັນຖົງຢາງນີ້ມັນຈັກຊິເບື່ອກວ່າເນາະ. ເອົາ ເບິ່ງ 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 ເບິ່ງເດີ ເບິ່ງຢູ່ຫັ້ນມັນຄືຫຍັງ? ອອກແລ້ວມີປະ ຫຼົບເລີຍຫຳ. ມັນປິວເຂົ້າໄດ້. ໂອ້ ມັນເບື່ອເດ້ ມັນປິວໃສ່ນີ້ພໍແຮງນະເຈົ້າ. ຈັ່ງວ່າເດ້ນີ້. ນີ້ລຸ້ນເບິ່ງກ່ອນ. ບໍ່ ເບິ່ງກ້ອງມັນກໍຈຶ່ງວ່າອັນນັ້ນເວີຍເນາະ. ໂອ້ຍ ເອົາເວີຍ. ມາໄດ້ຈັກມື້ແລ້ວວະນີ້? ວານນີ້ເພິ່ນມາເດີນສາຍໄຟນີ້. ນີ້ແຫຼະເພິ່ນວ່າ ໄມ້ກະນັ້ນ ເຂົ້າຂຶ້ນເລົ້າເຫັນໜ້າກັນເທື່ອໜຶ່ງ ພີ່ນ້ອງເອີຍເນາະ ກັບປະທານປ້ອງເຮົານີ້. ມາແນວໃດເດ້ບາດ. ໂພດໂພ. ສະບາຍດີເນາະ ສະບາຍດີ. ດົນແລ້ວເດ້ເນາະ. ປ້າ ຈັກດົນບໍ່ດົນ ຂ້ອຍຈົນລືມຊື່ເຈົ້າ. ຈັກເຈົ້າຊື່ຫຍັງ ວ່າເດີ ເນາະ. ຜະລຶກອີ່ຫຼີພີ່ນ້ອງເອີຍ. ທີມງານດຽວກັນຢູ່ ຫາກບໍ່ຄ່ອຍໄດ້ພົບໄດ້ພໍ້ກັນໄດ໋. ເອົ້າ ມັນກະຕ່າງຄົນຕ່າງໄປເດ້. ເກັບງານພຸ້ນງານພີ້ແດ່ເວາະ. ໃຫຍ່ຂຶ້ນບໍ່ດຽວນີ້? ຄື ຮະ? ສູງຂຶ້ນເນາະດຽວນີ້ເນາະ. ໂອ້ຍ ກະສ່ຳເກົ່າຫັ້ນແຫຼະ. ສ່ຳບໍ່? ໂອ້ຍ ມັນຊິສ່ຳພຽງຫົວກັບຂ້ອຍໄດ້ໃດນີ້. ໂອ້ຍ ເນາະ. ໂອ້ ຖືວ່າຂ້ອຍນ້ອຍລົງບໍ່ເນາະ? ແມ່ນຈັກ. ໂອ້ຍ ມັນເບິດຍາມໃຫຍ່ນະ ບ່າວຈັນເອີຍ. ເບິດແລ້ວຍາມໃຫຍ່ນັ້ນ ມີແຕ່ມັນຊິເຖົ້າຊິຫຍໍ້ລົງແລ້ວບາດນີ້ ເນາະ. ມີແຕ່ຊິອອກຂ້າງປຸ້ງອອກແລ້ວບາດນີ້ເນາະ. ອອກປຸ້ງອອກແລ້ວນີ້. ຊິພາກັນຂຶ້ນເໜືອບໍ່? ແມ່ນ ຊິພາກັນເດີນທາງຂຶ້ນເຊໂປນພີ່ນ້ອງເອີຍ. ພຸ້ນແຫຼະ ເຮືອນນ້ອງຫົວ ບໍ່ ແລ້ວກະນ້ອງຫ້າງບໍ່. ໂອ້ ນ້ອງຕົ້ນກ້າ ພີ່ນ້ອງເອີຍ ມີຢູ່ສາມເຂດຫຼັກໆ ຂຶ້ນໄປຮອບນີ້ນະ. ແມ່ນ ບໍ່ຂຶ້ນນຳກັນບໍ່? ກະເບິ່ງການເບິ່ງງານທາງພີ້ກ່ອນ ບ່າວຈັນເດ້. ເພາະວ່າສັ່ງໄມ້ໃຫ້ເຂົາຫາໄມ້ມາໃຫ້ ຊິເຮັດເຮືອນແມ່ຕູ້ອາຍຸ 7 ປີ 6 ປີຫັ້ນແຫຼະ. ໂອ້ ຢູ່ບ້ານສາວພອນຫັ້ນນະບໍ່? ແມ່ນ. ໂອ້ ດົນນານເນາະຢູ່ຫັ້ນເນາະ. ຈັກເດືອນແລ້ວ ເຈົ້ານັບຢູ່ບໍ່? ຕັ້ງແຕ່ທັນໄດ້ໄຖຫຸດນາ. ໂຕ ພີ່ນ້ອງເອີຍ ແຕ່ທັນໄດ້ໄຖຫຸດນາ ໄດ້ກ້ອນຂີ້ໄຖ ພົງກຸ້ນໆຢູ່ຕອນນະ ເນາະ. ດຳນາແລ້ວກໍແລ້ວ ກ່ຽວເຂົ້າກໍຊິແລ້ວເລີຍນີ້. ເວົ້າງ່າຍໆ ຕັ້ງແຕ່ເດືອນ 5 ເດືອນ 6 ເນາະ. ພຸ້ນແຫຼະ ນັບເບິ່ງກ່ອນ ເດືອນ ເອົາຕີເປັນເດືອນ 5 ຊະ 5 6 7 8 9 ໂອ້ 6 ເດືອນເນາະ. ຖືວ່າດົນຢູ່. ສົມຄວນ ມັນສອງຫຼັງເລີຍຢູ່ຫັ້ນກໍໄດ້. ມີນ້ອງພັນເນາະ ນ້ອງພັນ ແລ້ວກໍ ນ້ອງພອນ. ຫຼັງນີ້ ນີ້ຫຼັງທີສາມບໍ່ນີ້? ຫຼັງທີສາມແລ້ວຂອງແມ່ຕູ້ນີ້ນີ້. ແລ້ວນີ້ເປັນສາມຫຼັງແລ້ວຢູ່ໃນໝູ່ບ້ານນັ້ນ. ພີ່ນ້ອງເອີຍເນາະ ນັ້ນແຫຼະພີ່ນ້ອງເອີຍເນາະ ກໍບໍ່ໄດ້ພົບໄດ້ພໍ້ກັນແຕ່ດົນ. ໂດຍ ທາງບ່າວຈັນກໍໄດ້ ຕັ້ງແຕ່ລ່າສຸດນີ້ ເຫັນຢູ່ເຮືອນນ້ອງຫົວແປັບດຽວ ແປັບດຽວ ແລ່ນຜ່ານກ້ອງຂ້ອຍໜ້ອຍໜຶ່ງ ແລ້ວກໍມາເລີຍມື້ນັ້ນພີ່ນ້ອງເອີຍ. ແມ່ນ. ຊິເວົ້າຫຍັງນຳກໍບໍ່ທັນ. ຕັ້ງແຕ່ພຸ້ນແຫຼະ ເຮືອນ ເຮັດເຮືອນນ້ອງນ້ຳເນາະ. ແມ່ນໆ ບ່າວຈັນ ຕັ້ງແຕ່ຊ່ວງພຸ້ນແຫຼະພີ່ນ້ອງເອີຍ ເຮົາເລີ່ມຫ່າງກັນເລີຍ ບໍ່ຄ່ອຍໄດ້ເຫັນກັນ. ຄືຊິເນາະ ມັນກໍຂຶ້ນຢູ່ນຳໜ້າງານ ນຳແດ່ ແມ່ນ ໄປພີ້ ໂອ້ ຜົມກໍເປີດເບິດແລ້ວພີ່ນ້ອງເອີຍ ບາດນີ້ ຂ້ອຍບໍ່ຢາກລູບຂຶ້ນນະ ລູບກໍຈຶ່ງວ່າເຫຼື້ອມຂຶ້ນ ເຫຼື້ອມຂຶ້ນນັ້ນນະ ບໍ່ໄຫວແລ້ວນີ້ ກິນເຂົ້າກິນນ້ຳແລ້ວບໍ່? ຍັງຢູ່ເດ້ ມີຫຍັງມາກິນໃນລົດນະ ມາໄດ້ຊະ ວ່າແລ້ວ ມີແຕ່ປີ້ງໄກ່ປີ້ງກາ ກໍຊິເອົາຂຶ້ນພາກເຂົາຢູ່ເທິງພຸ້ນ ພີ່ນ້ອງເອີຍ ມານັ່ງສັບກິນຢູ່ນີ້ນະ ໂອ້ຍ ເນາະ ສູ້ກັນກິນຢູ່ນີ້ ພໍ່ໃຫຍ່ຍາວກົບໄມ້ຈວດໆຢູ່ ໂອ້ ພໍ່ໃຫຍ່ຍາວບໍ່ນະ ພໍ່ໃຫຍ່ຍາວ ເອົາຊ່າງທາງໃດມາເຮັດນີ້ເນາະ ທັງວ່າແລ້ວລະລົມກັນ ເຮີ້ຍ ມັນຍັງເປັນກອງບຸນບໍ່ ກອງບຸນບໍ່ ກອງບຸນ ກອງບຸນ ຫຼົ່ນລົງມານີ້ບໍ່ແຮງແລ້ວນີ້ ໂຫດອີ່ຫຼີພີ່ນ້ອງເອີຍ ກະຊິທີມງານລາວຫັ້ນແຫຼະ ບໍ່ຈັນ ເຫັນລາວວ່ານີ້ນະ ທີມດຽວກັນກັບອັນວ່າເຮັດຢູ່ບ້ານນັ້ນ ນ້ອງພອນພຸ້ນບໍ່? ແມ່ນບໍ່? ໂອ້ ໂອ້ ເຮີ້ຍ ໂອ້ ລົງນີ້ແຮງເດ້ເນາະ ວ່າຄຳລົງພຸ້ນໃຄຢູ່ ມັນຕົກມາພີ້ລະກ່ຽວມາປາດຄໍຕາຍໄດ້ນີ້ນະ ຫຍັງຊັ້ນອັນນີ້ ໃຜເອົາວິຕາມິນຊີມາໄວ້ຢູ່ນີ້ ແມ່ນບໍ່? ວິຕາມິນຊີເບິ່ງຢູ່ຫັ້ນ ບຸນຕຸ້ຍ ນ້ອງບຸນທະວີ ອັນນີ້ຂອງເຈົ້າບໍ່ນີ້ ບັກຫຼ້າ ມາເບິ່ງຢູ່ຫັ້ນ ເຮັດຫຍັງນີ້ນະ ຂອງໂຕບໍ່ມາໄວ້ຢູ່ນີ້ ເພິ່ນເອົາຫຍັງມາ ເອົາຢາຫຍັງມາໄວ້ນີ້ນະ ຢາສີດ ສີດໝາກໄມ້ບໍ່? ເຈົ້າປູກໝາກຖົ່ວໝາກແຕງຢູ່ບໍ່ຫຳ? ໂອ້ ກັບເປົ່າຊື່ໄປຈັກບໍ່? ເບິ່ງຢູ່ຫັ້ນປະທານ ໂອ້ຍ ບໍ່ແມ່ນ ມັນຢາພິດເດ້ ເບິ່ງຢູ່ຫັ້ນ ອັນນີ້ມີຫຍັງອັນນີ້? ໂອ້ ອ່ານມາໂນ ພາສາອັງກິດນີ້ຕ້ອງຍົກໃຫ້ເຈົ້າໂລດຄຳນີ້ ມັນມີພາສາໄທຢູ່ ຮະ ມາໂນໂປປິເທບ ມາໂນໂປປິເທບ ມັນຄືຢາສີດຫຍ້າເດ້ ເບື່ອເດ້ພວກຄຳ ເບິ່ງຄຳ ເບິ່ງ ໃຫ້ຜູ້ ເອົາໄປລົມ ມື້ນີ້ລົມເລີຍໝໍນີ້ ໂອ້ຍ ເນາະ ມາໂນຕາ ໂປ ມາໂນໂປ ວິແທບ ເອົາເບິ່ງ ເບິ່ງ ເບິ່ງ ທ່ານເພິ່ນ ແມ່ນ ແມ່ນລະວະນີ້ເນາະເຮີ້ຍ ມາໂນໂປວິເທບ ວິແທບເນາະ ວິແທບ ມັນຄືຢາບຳລຸງໝາກໄມ້ບໍ່? ໂອ້ ກິນໄປທີບໄດ້ ເປັນລົມໄປທີບໄດ້ພວກຫຳເອີຍ ຜູ້ໃຫຍ່ ຜູ້ໃຫຍ່ຄັ້ງລະໜຶ່ງເມັດ ໂອ້ ຢາອາຫານເສີມຊະອັນນີ້ ອາຫານເສີມ ໂອ້ ບໍ່ຕາຍຊັ້ນ ໂອ້ ບໍ່ເປັນຫຍັງຊັ້ນເນາະ ເຫັນແຕ່ສົບມັນເລີຍ ມີຫຍັງຂ້າງໃນ? ຍັງເຫັນ ຈັກຜິດຈັກໄປ ໃສ່ເບິ່ງຫັ້ນ ດົມຄືນ້ອງມັນກ່ອນ ຍັງເຫັນຄືຊິວ່າມີກະດາດຊົງທິດຊູຫໍ່ນີ້ ໃສ່ ບໍ່ແມ່ນ ແມ່ນບໍ່ ມີດຢາແພັກມາໃນນີ້ບໍ່ຊະ ມັນບໍ່ເບິດຄຸນນະພາບບໍ່ເຮີ້ຍ ດຶງເອົາເລີຍປະຕູນ ເບິ່ງຢູ່ຫັ້ນ ຂ້ອຍໄດ້ມັນປິວເຂົ້າຫູດັງຫັ້ນ ໂອ້ຍ ອັນສະຫຼົບແລ້ວໄດ໋ຫັ້ນ ບໍ່ຕື່ນແລ້ວໄດ໋ຫັ້ນ ມີຫຍັງກ່ອງເອົາມາ ມີຫຍັງເຫັນ ມີຫຍັງຢູ່ໃນນີ້ ຮະ ເບິ່ງຢູ່ຂ້ອຍເດ້ ຂ້ອຍບໍ່ໄດ້ໃສ່ສົບຕີນສົບມືບໍ່? ຖົງຢາງມາຫຳ ໄປເອົາຖົງຢາງມາ ໄປເອົາລຸ້ນລະ ເບື່ອເດ້ ຈັບໄປທຸກທີ່ ເອົາຖົງຢາງມາໃຫ້ແດ່ ເອົາຖົງຢາງມາໃຫ້ແດ່ ເມົານີ້ພໍແຮງແລ້ວນີ້ນະ ເບິ່ງ ຄ່ອຍໆ ຄ່ອຍເປີດກໍໄດ້ ມັນຢ້ານລົມມັນເຂົ້າຈົມູກເດ້ຫັ້ນ ເພາະຢ້ານມັນເປັນລະອອງເປັນຝຸ່ນປິວມານີ້ ມັນບໍ່ມັກ ມັນບໍ່ເມົາບໍ່ເຮີ້ຍ ເອົາເນາະ ໂອ້ຍ ເພື່ອ ເພາະວ່າອັນນັ້ນມາປະຈັກ ເອົາຖົງຢາງໃສ່ກ່ອນໄດ໋ ຂ້ອຍນຶກວ່າກ່ອງຢາສີດອັນບຳລຸງໝາກມົງໝາກໄມ້ລາວ ເກີມ ນັ້ນແຫຼະຫຼ້າເອີຍ ມັດມືໃຫ້ລະເບົາ ນີ້ບາດ ສະຫຼຸບແລ້ວ ອັນຖົງຢາງນີ້ມັນຈັກຊິເບື່ອກວ່າເນາະ ເອົາ ເບິ່ງເດີ ເບິ່ງ ເບິ່ງ ເບິ່ງເດີຫຼ້າເດີ ເບິ່ງຢູ່ຫັ້ນມັນຄືຫຍັງ? ອອກແລ້ວມີປະ ຫຼົບເລີຍຫຳ ມັນປິວເຂົ້າໄດ້ ໂອ້ ມັນເບື່ອເດ້ ລະອອງມັນປິວໃສ່ນີ້ບໍ່ແຮງນະເຈົ້າ ຈັ່ງວ່າເດ້ນີ້ ອັນນີ້ລຸ້ນເບິ່ງກ່ອນ ບໍ່ ເບິ່ງກ້ອງມັນກໍຈຶ່ງວ່ານັ້ນເວີຍເນາະ ໂອ້ຍ ໂອ້ຍ ມັນຫຍັງຫັ້ນນະ ມັນເປັນຫຍັງ ຄືເປັນແນວນີ້ບັດນີ້ ເອົ້າ ຄືຊ່າງວ່າແທ້ນີ້ ບໍ່ ເງິນໃຜບັກຫຼ້າ ເງິນ ກ້ອງໃຜນີ້ ຈັກແຫຼະ ໂອ້ຍ ເອົ້າ ບໍ່ແມ່ນຂອງເຈົ້າບໍ່ ຄືຢູ່ນິບຢູ່ໃນນີ້ ເອົ້າ ຄືຈະວ່າມື້ນັ້ນເຫັນເງິນເຈົ້າເຫ່ຍຢູ່ມື້ນ່ະ ນັບຢູ່ຫັ້ນປະທານ ໂອ້ ມັນຄືໝານແທ້ນີ້ ກ້ານັບຢູ່ເອີຍ ເນາະ ບໍ່ແມ່ນຂອງເຈົ້າເນາະ ບໍ່ແມ່ນເນາະ ບໍ່ ອີ່ຫຼີເດ້ເຮີ້ຍ ຕ້ອງໃສ່ຜ້າ ບໍ່ແມ່ນບໍ່? ກ້ອງມັນຢູ່ນີ້ແຫຼະ. ເອົາເລີຍ ນີ້ມັນໜີບຢູ່ຂ້າງຝານີ້. ມັນຈະເອົາໄປລັກເຊື່ອງມາຫັ້ນບໍ່ຈັກ ບໍ່ສະພາບ. ບໍ່ຈັນ ຂ້ອຍກໍບໍ່ກ້າເອົາຊິຈັບພຸ້ນເດ້ນີ້. ເອີ ເບິ່ງຢູ່ຫັ້ນ ໂອ້ຍ ປັນກັນ. ໜຶ່ງ ສອງ ສາມ ສີ່ ຫ້າ ສີ່ ຫ້າ ເອີ ຫານຫ້າ ເນາະ ເນາະ. ພໍຢູ່ບໍ່ໄດ້ບາດ. ຫຶ ເປັນເທົ່າໃດ? 350,000. ປາດໂຕ ກໍຈະເຊື່ອຂອງໃຜເຫັນ. ບໍ່ຈັນ ຈັກແລ້ວ ຂ້ອຍກໍເຫັນມັນໜີບຢູ່ນີ້ ເນາະ. ເອີ ບໍ່ ຈະເຊື່ອ ຫຳລຸກຂຶ້ນມາກ່ອນ. ບໍ່ແມ່ນເງິນເຮົາ ບໍ່ແມ່ນເງິນເຮົາ. ບໍ່ແມ່ນບໍ່? ເວົ້າດີໃດ໋. ເງິນເຮົາມັນໝົດແລ້ວ. ເຈົ້າບໍ່ໄດ້ໄປລົງໃສ່ກ້ອງໃສ່ຫຍັງໄວ້ໜີບຕາມຜົງຕາມຜາບໍ່? ບໍ່. ບໍ່ແມ່ນເງິນຊ່າງບໍ່ຈັກ. ວ່າເດີເກີຍ ຊ່າງ ພໍ່ຊ່າງ ເງິນເຈົ້າບໍ່ຢູ່ໃນນີ້? ເງິນໃຜຢູ່ໃນກ່ອງນີ້? ກ່ອງອັນນີ້ ບໍ່ແມ່ນບໍ່? ຊ່າງບໍ່ມີເງິນລາວວ່າ. ຊ່າງວ່າປານນີ້ ບໍ່ກ້າເອົາເນົາພຸ້ນແຫຼະນີ້ ຢູ່ເຮືອນນ້ອງເພິ່ນ. ເບິ່ງຫັ້ນ ເອົາ ເບິ່ງ ນັບເບິ່ງນີ້. ໂອ້ 350,000 ກໍຕີເປັນເງິນບາດນີ້ກໍຊິປະມານ 500 ບາດເນາະ. ໂດຍ ແມ່ນ. ໂອ້ຍ ຂ້ອຍໂລດຕົກໃຈເບິດ. ຄຳວ່າເງິນ 500 ບາດນີ້ກໍຂ້ອຍເຫັນແຕ່ເງິນຂອງພໍ່ສີໄພ ບົວລຸມມະວົງຫັ້ນແລ້ວ. ເພິ່ນວ່າຝາກມາໃຫ້ວ່າວປະທານປ້ອງ ເພິ່ນວ່າ ຕັ້ງແຕ່ສະໄໝພໍ່ກະດວດສາມຫຳພຸ້ນ. ມາເດ້ ພໍ່ກະດວດກໍມາບາດນີ້. ບໍ່ແມ່ນ. ໂອ້ຍ ເຈົ້າກໍໄດ້ ເວົ້າໃຫ້ ຕັ້ງແຕ່ສະໄໝເຮັດເຮືອນໃຫ້ນ້ອງນ້ຳພຸ້ນ. ໂອ້ ເພິ່ນວ່າເອົາໃຫ້ປະທານນີ້ເດີ ເພິ່ນວ່າ. ໂດຍ ແມ່ນນີ້ເວີຍ ຂອງເຈົ້າຫັ້ນແຫຼະ. ໂອ້ຍ ອັນນີ້ ຂອບຄຸນ ຂອບຄຸນຫຼາຍໆ ບ່າວຈັນ. ເອີຍ ເງິນຂອງພໍ່ສີໄພເດີ. ພໍ່ສີໄພບໍ່? ພໍ່ສີໄພ ບົວລຸມມະວົງ ຊື່ເພິ່ນ. ໂອ້ ເພິ່ນຝາກກັນໃຫ້ນ້ຳຈິດນ້ຳໃຈຕັ້ງແຕ່ດົນນານອີ່ຫຼີເດ້ພີ່ນ້ອງເອີຍ ບໍ່ໄດ້ເຫັນກັນນີ້. ຖ້າວ່າເປັນແນວມັນແຕກງອກກໍແມ່ນຂ້ອຍໄດ້ກຳໄລຫຼາຍເຕີບແລ້ວນີ້ເນາະ. ຕັ້ງແຕ່ສະໄໝເງິນ 500 ນັ້ນ ປະມານ 300,000 ແຕ່ດຽວນີ້ມັນອອກກຳໄລແຫຼະ ເປັນ 350,000 ບາດ ໄດ້ກຳໄລຢູ່ 50,000 ໂອ້ຍ ເນາະ ພີ່ນ້ອງເອີຍເນາະ. ເອົາ ກໍດີອົກດີໃຈຫຼາຍເນາະ ກໍເນື່ອງຈາກວ່າບໍ່ໄດ້ຄ່ອຍພໍ້ກັນ. ແມ່ນ ເນາະ ທັງບ່າວຈັນກັບບ່າວຕູນກໍໄດ້ ກໍທັງບ່າວຈັນກໍຂຶ້ນທາງເໜືອນຳແດ່ ແລ້ວບ່າວຕູນກໍຮັບຜິດຊອບທັງຢູ່ພະລານນຳແດ່ຫັ້ນນະ ແມ່ນ ກໍໄດ້ບໍ່ຄ່ອຍໄດ້ພໍ້ກັນ. ມື້ນີ້ກໍຖືວ່າໄດ້ຮັບເປັນທີ່ຮຽບຮ້ອຍແລ້ວເດີພໍ່ເດີເນາະ. ກໍຕ້ອງຂໍຂອບບຸນຂອບຄຸນທາງພໍ່ ສີໄພ ພໍ່ສີໄພເນາະ. ແມ່ນ ກໍຂໍໃຫ້ທາງພໍ່ຈົ່ງຢູ່ດີມີແຮງເດີພໍ່ເດີ ພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ລ່ຳໆລວຍໆເດີເນາະ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ກໍຂໍໃຫ້ປະສົບຜົນສຳເລັດເດີເນາະ. ສາທຸ ຂອບໃຈທາງບ່າວຈັນນຳເດີ. ໂດຍໆ ເຈົ້າກໍເນາະ ໄປລັກໃຊ້ຍາມໃດເອີຍ ມາຢືນໃກ້ກັນ ທຳຊິຖ່າຍຮູບນີ້ ເນາະ ບໍ່ເປັນຫຍັງ. ເອີ ເອົາກ້ອງມານຳ. ເອີ ກ້ອງວິເສດເນາະ. ຈັບກ້ອງ ຈັບກ້ອງ ແນມກ້ອງເດີ. ເອີ ໜຶ່ງ ສອງ ໂອເຄ ໄດ້ແລ້ວເນາະ. ໂອ້ຍ ຂອບໃຈຫຼາຍໆ ບ່າວຈັນ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ໂອ້ ກະດ້ວຍຄວາມບໍ່ໄດ້ພົບໄດ້ພໍ້ກັນ. ກະພໍດີແຫຼະ ເອົາປະໄວ້ນຳຂ້ອຍ ກະມັນອອກກຳໄລຢູ່ເດ້. ເອີ ເນາະ ໄດ້ຢູ່ 50 ບາດ ຕັ້ງແຕ່ສະໄໝ 500 ບາດ 300,000 ພີ່ນ້ອງເອີຍເນາະ ຈົນ 500 ບາດ 350,000. ນີ້ຄືດອກເນາະ ດອກເບ້ຍເດີ ດອກເບ້ຍຕົວນັ້ນເດີ. ພໍດີເລີຍ. ໂດຍ ເອົາ ພີ່ນ້ອງເອີຍເນາະ ກະຂໍໂທດຂໍອະໄພພໍ່ເພິ່ນຫຼາຍໆ. ໂດຍ ເນາະ. ເອີ ໂອເຄ ດົນນານແຫຼະພີ່ນ້ອງເອີຍ. ຄັບ ໄປເບິ່ງຊ້າງກ່ອນ ແຖວທາງບ່າວຈັນກໍໄດ້. ໂດຍ ເອົາ ຂອບໃຈ ຂອບໃຈ ດີໃຈນຳເດີ. ໂດຍ ພີ່ນ້ອງເອີຍເນາະ ພໍໄດ້ຄ່າຊື້ຢູ່ຊື້ກິນ ພີ່ນ້ອງເອີຍເນາະ. ເນາະ ໂອ້ ເຊີໄພບ່າວຕູນເພິ່ນຕົກໃຈລາວກໍໄດ້ເນາະ. ຂ້ອຍວ່າຢູ່ໃນເກີບ ຂ້ອຍວ່າ ບໍ່ ວ່າແລ້ວເກີບ ເກີບຂາດ ເງິນບໍ່ແຄ່ ເອີ ລາວໄປຍັດໃສ່ເກີບຫັ້ນ ກະໂປງ ກະໂປງລຸກສັ່ນລົງ ໂຄກເງິນເລີຍ. ຕົກໃຈເບິດລາວ ມື້ວານນີ້ລາວຄິດວ່າເງິນຕູ້ພໍ່ອີ່ຫຼີແລ້ວ ມື້ວານນີ້ ຕາມເບິ່ງ. ເອີ ເຈົ້າຊິໄປແລ້ວອີກບໍ່? ແມ່ນ ມື້ວານນີ້ 2 ລ້ານພຸ້ນ. ຕົກໃຈໄປແລ້ວກໍໄດ້ ໄປເບິ່ງກ່ອນພີ່ນ້ອງເອີຍ ເພິ່ນກົບເພິ່ນເຫຼົາຮອດໃສທາງນີ້ເນາະ. ໂທ້ ຊ່າງຈັກຄົນເດ້ນີ້ເນາະ. ເລີ່ມປະຕິບັດການແລ້ວເດ້ພີ່ນ້ອງເອີຍເນາະ ເຮືອນນ້ອງເພິ່ນ ຊິພາຫາກະເປີດ ວ່າຊັ້ນຊະ. ຟັງໜ້າບໍ່ໄດ້ຍິນຫຼັງເນາະ ຊ່າງເນາະ ສະບາຍດີ. ເຈົ້າ. ອ້າໂທ້ ຫາກະເຫັນ ເຂົ້າຂຶ້ນເລົ້າເຫັນໜ້າກັນເທື່ອໜຶ່ງເນາະ ຊ່າງເນາະ. ແມ່ນ ໂພດອີ່ຫຼີ ເກືອບລືມກັນແລ້ວພີ່ນ້ອງເອີຍ. ແມ່ນ ກັບຊ່າງຍາວເຮົາ. ໄດ້ກໍຊິໄດ້ລະ ຊີວິດຕ້ອງເລື້ອຍໆ ບາດໄປ. ອັນນີ້ຄືເຫັນຜູ້ດຽວເນາະ. ເພິ່ນຍັງພັກຜ່ອນ ພັກຜ່ອນຢູ່ ຈັກໜ້ອຍ. ປ່ຽນກັນ ເພາະວ່າມີກົບໂຕດຽວ. ແມ່ນ. ໂອ້ ພີ່ນ້ອງເອີຍ ເລີ່ມລົງມືແຕ່ມື້ໃດ ອັນອ້າຍນີ້? ໂອ້ຍ ເຊົ້ານີ້ໄດ໋. ຫາກະໃໝ່ໆນີ້ເລີຍນີ້. ແມ່ນ ເຊົ້າ. ອໍ ຖືເພິ່ນກົບ ອັນນີ້ແລ້ວຮຽບຮ້ອຍແລ້ວໂຕນີ້ເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ແມງວັນຈັບກໍຈົນບໍ່ໄດ້ ເພິ່ນເຮັດຄັກອີ່ຫຼີເນາະ. ແລະເພິ່ນຊິຂຶ້ນໂຄງມື້ໃດຊະອ້າຍນີ້? ຟັງເບິ່ງ ໄດ້ຍິນທີມງານເພິ່ນວ່າ ຄັນບໍ່ຄາເພື່ອເຂົາຢາກໄປຫຼິ້ນມື້ອື່ນ ວ່າມື້ອື່ນ ຄັນເຂົາໄປຫຼິ້ນກໍເປັນມື້ອື່ນນະ. ໂອ້ ເຮົາຊິເຮັດຫ້າງເຮັດຫຍັງໄວ້ ແລ້ວກໍເຊັກໄມ້ເຊັກຕອກໃຫ້ໄດ້ ເຮົາຍໍຂຶ້ນ ກົບອີ່ຫຍັງໄວ້ເນາະ. ແມ່ນ. ມີແຕ່ເຮັດອັນ ອີ່ຫຍັງເພິ່ນເອີ້ນ ຫ້າງເນາະ ຫຼັງຮ້ານເນາະ. ແມ່ນ. ເຮັດໂຄງໄວ້ງອຍ. ອັນເທົ່າໃດອ້າຍນີ້ ສະເພາະໂຄງຫຼັງຄາ? ຄັນຊິເວົ້າກໍແລ້ວວຽກເທິງໆເບິດນະ ຕັດຂອງກັນທວນເລີຍ. ເອົານຳແຕ່ 16,000. 16,000 ບາດ. ແມ່ນ. ເນາະ ສະເພາະອັດຮຽບຮ້ອຍເນາະ. ແມ່ນ. ເວົ້າງ່າຍ ສົມບູນ ສ່ວນຫຼັງຄາເນາະ ບໍ່ແມ່ນວ່າເຮັດແຕ່ຫຼັງຄາຊື່ໆ ທວນເພິ່ນກໍອັດໃຫ້ນຳ. ຮຽບຮ້ອຍເບິດນະພີ່ນ້ອງເອີຍເນາະ. ໄກ ແມ່ນ ຄື ນີ້ມັນກໍບໍ່ມີທີ່ຊື້ເຂົ້າຊື້ນ້ຳນຳ ຊ່ອຍນ້ອງເພິ່ນເນາະ. ຊ່ອຍກັນ ອ້າຍເພິ່ນກໍໄດ້ຄັບ ລາຄາເຕັມອີ່ຫຼີກໍບໍ່ໄດ້ດອກລາຄານີ້ເນາະ. ອັນນີ້ກໍຕ່າງໃຫ້ຕ່າງຂໍກັນຕ່າງຊ່ອຍ. ໂອ້ ເພິ່ນເອົາໄຟມາແຕ່ພຸ້ນອັນນີ້ເນາະ ວັດພຸ້ນບໍ່? ອໍ ໂທ້ ສາຍໄຟບໍ່ແມ່ນງ່າຍອັນນີ້ພີ່ນ້ອງເອີຍ. ເອົາເບິດແລ້ວ ບໍ່ດີກໍຊື້ອີກບາດນີ້. ແຮງຢູ່ບໍ່ອ້າຍ? ພໍໃຊ້ຢູ່ ໄດ້ຢູ່ເນາະ ສ່ຳກົບສ່ຳເດົາເນາະ ສ່ຳຕັດໄມ້ຕັດຕອກທຳມະດາໄດ້ຢູ່. ໂອ້ ໂດຍ ໂອ້ ດີໃຈນຳນ້ອງເພິ່ນແຫຼະ ສຳພີ່ນ້ອງເອີຍເນາະ. ລຸ້ນເບິ່ງ ແຕ່ວ່າຢາກຍາກແດ່ເນາະ ມັນຂຶ້ນຫຼັງຄາບັດລົມເນາະ. ຂຶ້ນຫຼັງຄາໄດ້ຢູ່ ຕ້ອງມຸງຫັ້ນແຫຼະ. ມຸງຕ້ອງໄດ້ຢຸດລົງ. ເພາະວ່າ ຍັງໄດ້ຢູ່ດອກ ມຸງແຜ່ນຫັ້ນແຫຼະ ຕົວນັ້ນ. ເອົາສັງກະສີມຸງນີ້ມັນຢາກປິວເນາະ ຢາກຍາກແດ່. ໄດ້ ໄດ້ຢູ່ ຕ້ອງຍາວລີລໍກໍຍາກແຫຼະ. ອັນມີແຕ່ 7 ແມັດ. ເພິ່ນເຮັດຊົງແບບໃດອ້າຍນີ້? ຊົງ ໂມເດີນ ແບບເຮືອນເຂົາເຈົ້າແຕວ. ແບບນັ້ນບໍ່? ປິ່ນໜ້າອອກພຸ້ນບໍ່? ຕົວນີ້ເປັນພັກ ຕົວນີ້ແຕ່ຄານີ້ມານີ້. ໃຫ້ແຫງນໜ້າອອກທາງ. ໂອເຄ ໂອເຄ ເຂົ້າໃຈລະພີ່ນ້ອງເອີຍເນາະ. ໝ່ອງນີ້ ຫ້ອງນີ້ຊິເປັນຫ້ອງນັ່ງຮັບແຂກເນາະ. ແມ່ນ ຍ່າງເຂົ້າມາ. ແມ່ນ. ປະຕູເຂົ້າພຸ້ນບໍ່ ຊິເຮັດຈັກຫ້ອງກະຈັ່ງວ່າກັນຕື່ມຕົວນັ້ນເນາະ. ແມ່ນ ບໍ່ທັນໄດ້ມີງົບເພິ່ນວ່າ. ເຮັດຫຼັງຄາກ່ອນ. ພໍດີທາງບ່າວບຸນສາລະວັນເຮົາເພິ່ນມີງົບສົມທົບພີ່ນ້ອງເອີຍເນາະ 10,000 ບາດເພິ່ນວ່າ. ກະຈັກຊິໄດ້ພາກສ່ວນໃດກະຕິດຕາມເບິ່ງເນາະ. ຄືຊິຢູ່ດົນເຕີບຢູ່ດອກ ກຳເຮືອນຫຼັງນີ້. ໃຄຢູ່ດອກ ທີມຊ່າງກໍຊ່າງໃຈດີຢູ່ພີ່ນ້ອງເອີຍເນາະ. ກິນງ່າຍໆເພິ່ນວ່າ ລາບຊີ້ນລາບໄຂ່ບໍ່ຕ້ອງເອົາມາ ເອົາແຈ່ວໝາກພິກກໍພໍລາວວ່າພີ່ນ້ອງເອີຍ. ແຈ່ວບອງ. ເອົາ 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 ນີ້ແຫຼະພີ່ນ້ອງເອີຍເນາະ ກະໂອເຄ ເຊີໄພບ່າວອັນນັ້ນເພິ່ນມື້ກີ້ນີ້ ບ່າວປະທານປ້ອງ ກະຂໍໂທດຂໍອະໄພເອີ້ນຊື່ພໍ່ເພິ່ນແດ່ຮອບນີ້ພີ່ນ້ອງ ເພາະວ່າບ່າວຈັນກະຖິ້ມຊ່ວງນານ ບໍ່ຄ່ອຍໄດ້ພົບໄດ້ພໍ້ກັນກະແມ່ນ ເນາະ ກັບບ່າວປະທານປ້ອງເພິ່ນ ເງິນຂອງພໍ່ສີໄພ ໝໍລຸມໝໍວົງເດີ ພີ່ນ້ອງເອີຍ 500 ບາດ ເພິ່ນຝາກໃຫ້ຕັ້ງແຕ່ກ່ອນພຸ້ນແຫຼະເນາະ ແຕ່ແລກໆ ເຮືອນນ້ອງນ້ຳພຸ້ນແຫຼະ ພີ່ນ້ອງເອີຍ. ເອົາຫຍັງສູ່ຊ່າງກິນບັກຫຼ້າມື້ນີ້? ບໍ່ມີ. ບໍ່ມີ. ເດ້ນີ້ນະ ແນວກິນເຕັມປຶກຢູ່ເນາະ. ພາກັນປີ້ງກັນຫຍັງສູ່ເພິ່ນກິນ. ຊ່າງຈັກຄົນກໍຄັບ? ສອງ. ສອງຄົນໜຶ່ງເນາະ. ໃຄຢູ່ດອກ ເພິ່ນຍັງມາບໍ່ໄດ້ເບິດ ທີມຊ່າງເພິ່ນ. ກະທີມຊ່າງນີ້ເພິ່ນກະ ໂອ້ ພີ່ນ້ອງເອີຍ ເຄີຍເຫັນ ເຮົາຄິດວ່າຢາໃສ່ເຄື່ອງປູກອີ່ຫຼີ. ຫຶ? ເຮົາຄິດວ່າຢາໃສ່ເຄື່ອງປູກຊະດອກ. ເມື່ອກີ້ນີ້ນະ? ໂດຍ. ເຈົ້າກໍເຊື່ອອີ່ຫຼີບໍ່? ໂດຍ. ຕາຍ ພີ່ນ້ອງເອີຍເນາະ. ນ້ອງບຸນທະວີຕົກໃຈ. ເອົາອອກໄປເຫັນຜົງມັນຢູ່ໃນກ່ອງນັ້ນ. ຄິດວ່າຢາອີ່ຫຼີ ບໍ່ກ້າເປີດເຈົ້າກໍໄດ້. ໂດຍ. ເອີຍເນາະ. ເອົາ ພີ່ນ້ອງເອີຍ ຕິດຕາມເບິ່ງເນາະ ເຮັດມຸກຫຍອກກັນຊື່ໆເດີພີ່ນ້ອງເດີເນາະ ເພື່ອເປັນສີສັນໃນຄລິບຊື່ໆ. ເອົາ ຈັ່ງຊັ້ນລະບ່າວເດີນທາງຂຶ້ນເຊໂປນກັນເດີພວກຫຳເດີ. ໂດຍ. ຕ້ອນຮັບທີມງານອ້າຍເດີ. ໂດຍ. ມີບ່າວດີ ບ່າວຍາວ. ໂດຍ. ເພິ່ນຊິເຂົ້າມາຫາ ມີຫຼາຍຄູ່ຫຼາຍຄົນມາກະຕ້ອນຮັບເພິ່ນເນາະ ບໍ່ໄປທາງໃດກໍຢ່າເດີເນາະ ຢູ່ເຮືອນ. ມື້ອື່ນຫຼິ້ນບຸນບໍ່ມື້ອື່ນ? ບໍ່ໄດ້ໄປດອກ. ບໍ່ໄດ້ໄປບໍ່? ເບິ່ງຊ່າງເນາະ. ເອີຍ ເປັນບຸນຊ່ວງເຮືອຊ້ຳ ໄປກໍຢ່າດອກ ບໍ່ມີລົດມີລາງຫຼາຍ. ບໍ່ມ່ວນ. ຍາກເນາະ ເພື່ອຊິຍ່າງຮອດກໍເມື່ອຍ. ໄປເລີຍ ໄປມັນບໍ່ໄດ້ມ່ວນຊ້ຳ. ເອົາ ໂອເຄຊັ້ນເນາະ ໄປປະກັນບັກຫຳ. ສະບາຍດີເນາະ ດີໃຈນຳເດີ ຊິໄດ້ເຮືອນແລ້ວເນາະ. ເອົາ ພີ່ນ້ອງ ເພິ່ນຊິເຮັດໃຫ້ຈັກຫ້ອງກໍເພິ່ນວ່າ? ສອງ. ເຮັດສອງຫ້ອງ ຫ້ອງອ້າຍຫ້ອງນ້ອງ. ໂດຍ. ໂອເຄ ງາມແຫຼະ ພໍດີງາມ ເຮືອນນ້ອຍ ບໍ່ນ້ອຍບໍ່ໃຫຍ່ພີ່ນ້ອງເອີຍ. 5 ຄູນ 7 ບໍ່ ຫຼືວ່າ 6 ຄູນ 9. 6 ຄູນ 9 ບໍ່? ໂດຍ. ໂອ້ ເອົາ ໂອເຄ 12 ຕົ້ນ ກໍຖືວ່າເປັນເຮືອນມາດຕະຖານພີ່ນ້ອງເອີຍເນາະ ງາມ. ໂທ້ ເພິ່ນແກ່ໄປຊັ້ນເດ້ທາງນັ້ນເນາະ. ໂອ້ ໄປຊະພີ່ນ້ອງ ຂໍໂຕລ່ຳລາກ່ອນຄລິບນີ້ ເຈີກັນໃໝ່ຄລິບໜ້າແລ້ວກັນ. ຄລິບນີ້ສະບາຍດີ ສະຫວັດດີ.